ລ່າສຸດທາງການຂອງໄທໄດ້ມີການຜ່ອນຜັນການຄວບຄຸມການສົ່ງອອກນ້ຳມັນມາຍັງ ສປປ ລາວ, ແຕ່ຍັງຄົງມາດຕະການຈຳກັດການສົ່ງໄປປະເທດກຳປູເຈຍ. Time to share. ສະບາຍດີທ່ານຜູ້ຊົມ, ສະບາຍດີພີ່ນ້ອງທີ່ຢູ່ທາງຕ່າງປະເທດ ແລະກະແຟນຄລັບທີ່ຢູ່ທາງປະເທດໄທ. ເນື້ອໃນຂອງຂ່າວທີ່ເຮົາຈະນຳສະເໜີກໍຄື ໄທຜ່ອນຜັນການຄວບຄຸມການສົ່ງອອກນ້ຳມັນມາຍັງ ສປປ ລາວ ເພາະວ່າເມື່ອກ່ອນມີການຄວບຄຸມ ແຕ່ກະຍັງຄົງມາດຕະການຈຳກັດສຳລັບປະເທດກຳປູເຈຍ. ສຳລັບລາວນີ້ຖືວ່າຜ່ອນຜັນແລ້ວ, ເຊິ່ງວ່າໃກ້ຈະມີການປົດລັອກອອກຫຼາຍເຕີບເນາະ ສຳລັບການສົ່ງນ້ຳມັນມາຍັງ ສປປ ລາວ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Laotian Times. ປະເທດໄທໄດ້ປະກາດຜ່ອນຜັນການຄວບຄຸມການສົ່ງອອກນ້ຳມັນຢູ່ດ່ານຊາຍແດນຊ່ອງເມັກໃນຈັງຫວັດອຸບົນລາຊະທານີຂອງປະເທດໄທ, ໂດຍມີຜົນບັງຄັບໃຊ້ຕັ້ງແຕ່ວັນທີ 27 ກຸມພາ 2026 ເປັນຕົ້ນໄປ. ການເຄື່ອນໄຫວດັ່ງກ່າວມີຈຸດປະສົງເພື່ອອຳນວຍຄວາມສະດວກໃຫ້ແກ່ການຂົນສົ່ງນ້ຳມັນເຊື້ອໄຟຂ້າມແດນມາຍັງຝັ່ງ ສປປ ລາວ ໃຫ້ມີຄວາມຄ່ອງຕົວຫຼາຍຂຶ້ນ. ເຖິງຢ່າງໃດກໍຕາມ, ການຄວບຄຸມທີ່ເຂັ້ມງວດຕໍ່ກັບການສົ່ງໄປຍັງປະເທດກຳປູເຈຍ ແມ່ນຍັງຄົງໄວ້ຄືເກົ່າ. ກອງທັບພາກ 2 ຂອງປະເທດໄທ, ເຊິ່ງເປັນໜ່ວຍງານເບິ່ງແຍງດ່ານຊາຍແດນດັ່ງກ່າວ, ໄດ້ໂພສແນວທາງປະຕິບັດໃໝ່ລົງໃນສື່ສັງຄົມອອນລາຍ. ການປະກາດນີ້ມີຂຶ້ນຕາມການຕັດສິນໃຈຂອງສູນປະຕິບັດການກອງທັບ ທີ່ຈະຜ່ອນຜັນຂໍ້ຈຳກັດໃນການສົ່ງອອກນ້ຳມັນເຊື້ອໄຟມາຍັງຝັ່ງ ສປປ ລາວ, ໃນຂະນະທີ່ຍັງຄົງມີການຕິດຕາມກວດກາການຂົນສົ່ງຢ່າງຕໍ່ເນື່ອງ ແລະ ກະຢ່າງໃກ້ຊິດ. ເຈົ້າໜ້າທີ່ເນັ້ນໜັກວ່າ ການເຄື່ອນໄຫວນີ້ນອກຈາກຈະອອກແບບມາເພື່ອສະໜັບສະໜູນພາກທຸລະກິດແລ້ວ, ຍັງເປັນການຮັກສາການຄວບຄຸມການສົ່ງອອກທີ່ມີປະສິດທິພາບນຳອີກ. ການປ່ຽນແປງນີ້ເກີດຂຶ້ນພາຍຫຼັງທີ່ມີການກວດສອບການເຄື່ອນໄຫວຂອງນ້ຳມັນເຊື້ອໄຟຢູ່ດ່ານຊ່ອງເມັກກ່ອນໜ້ານີ້, ເຊິ່ງມີປະລິມານການສົ່ງອອກນ້ຳມັນທີ່ສູງຜິດປົກກະຕິຈົນເຮັດໃຫ້ເກີດຄວາມກັງວົນ. ການລະງັບການສົ່ງອອກນ້ຳມັນເຊື້ອໄຟຊົ່ວຄາວໃນເດືອນທັນວາ 2025 ທີ່ຜ່ານມາ, ເຈົ້າໜ້າທີ່ຂອງໄທໄດ້ລະງັບການສົ່ງອອກນ້ຳມັນເຊື້ອໄຟຊົ່ວຄາວ ຫຼັງຈາກກວດພົບລະດັບການສົ່ງອອກນ້ຳມັນທີ່ຜິດປົກກະຕິ. ຕໍ່ມາໄດ້ມີການເປີດເຜີຍວ່າ ມີການສົ່ງອອກບາງສ່ວນໄດ້ຖືກສົ່ງຜ່ານ ສປປ ລາວ ກ່ອນທີ່ຈະໄປຮອດກຳປູເຈຍ. ສິ່ງນີ້ໄດ້ນຳໄປສູ່ການເພີ່ມຄວາມເຂັ້ມງວດໃນການກວດກາ ແລະ ການຍຸຕິການສົ່ງອອກຊົ່ວຄາວ. ບໍ່ດົນຫຼັງຈາກການປະກາດດັ່ງກ່າວ, ກະຊວງປ້ອງກັນປະເທດຂອງໄທໄດ້ກ່າວຂໍໂທດຕໍ່ກັບປະເທດລາວ ໂດຍເນັ້ນໜັກວ່າ ການລະງັບນັ້ນມີສາເຫດມາຈາກການສົ່ງອອກນ້ຳມັນທີ່ສູງຜິດປົກກະຕິ, ໂດຍມີບາງສ່ວນຜ່ານລາວກ່ອນຈະໄປຮອດກຳປູເຈຍ. ກອງທັບຂອງໄທໄດ້ຊີ້ແຈງວ່າ ມາດຕະການເຫຼົ່ານີ້ບໍ່ໄດ້ມີເປົ້າໝາຍທີ່ຈະໃສ່ປະເທດລາວ, ໂດຍກ່າວວ່າມັນມີຄວາມຈຳເປັນຍ້ອນວ່າເຫດຜົນດ້ານຄວາມໝັ້ນຄົງ ທ່າມກາງສະຖານະການຄວາມຕຶງຄຽດໃນພາກພື້ນທີ່ສູງຂຶ້ນ. ເພື່ອເປັນການຕອບໂຕ້, ປະເທດລາວໄດ້ປະຕິເສດຂໍ້ກ່າວຫາທີ່ວ່າມີການສົ່ງອອກນ້ຳມັນຕໍ່ໃຫ້ກັບກຳປູເຈຍ, ໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໃນເວລານັ້ນໄດ້ຢືນຢັນວ່າ ນ້ຳມັນທີ່ນຳເຂົ້າຈາກໄທແມ່ນເພື່ອໃຊ້ພາຍໃນປະເທດເທົ່ານັ້ນຢ່າງເຂັ້ມງວດ. ທ່ານ ມາໄລທອງ ໄດ້ໃຫ້ຄວາມໝັ້ນໃຈແກ່ຝ່າຍໄທວ່າ ລາວໄດ້ປະຕິບັດຕາມກົດໝາຍວ່າດ້ວຍການຄ້າຂ້າມແດນຢ່າງເຕັມທີ່ ແລະ ເຕັມສ່ວນ ແລະ ໄດ້ຊີ້ແຈງວ່າການປ່ຽນແປງຂອງການບໍລິໂພກນ້ຳມັນຕາມລະດູການແມ່ນໄດ້ຖືກຕິດຕາມຢ່າງໃກ້ຊິດ. ໃນປັດຈຸບັນ, ດ້ວຍການຜ່ອນຜັນການຄວບຄຸມການສົ່ງອອກໃໝ່ນີ້, ທັງສອງປະເທດກຳລັງເຮັດວຽກຮ່ວມກັນເພື່ອປັບປຸງເລື່ອງຂອງການດຳເນີນງານຂ້າມແດນໃຫ້ມີຄວາມຄ່ອງຕົວ ແລະ ຫຼີກລ່ຽງການຢຸດສະງັກໃນອະນາຄົດ. ໄທຍັງໄດ້ເນັ້ນໜັກຕື່ມວ່າ ໃນຂະນະທີ່ມີການຜ່ອນຜັນການຄວບຄຸມນ້ຳມັນຢູ່ດ່ານຊ່ອງເມັກ, ແຕ່ບໍລິການດ້ານຄວາມໝັ້ນຄົງໃນວົງກວ້າງຍັງຄົງເປັນປັດໄຈສຳຄັນໃນນະໂຍບາຍຊາຍແດນທີ່ພວມດຳເນີນຢູ່. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ນີ້ກໍຖືວ່າເປັນຂ່າວດີທີ່ທາງໄທເນາະ, ກໍຄືທາງໄທມີການຜ່ອນຜັນເລື່ອງຂອງມາດຕະການຕໍ່ກັບການສົ່ງອອກນ້ຳມັນມາຍັງຝັ່ງ ສປປ ລາວ, ເພາະວ່າເມື່ອກ່ອນກໍຄືມີການຢຸດສະງັກຊົ່ວຄາວເລື່ອງຂອງການສົ່ງນ້ຳມັນມາຍັງຝັ່ງ ສປປ ລາວ, ໂດຍສະເພາະໃນເຂດພາກໃຕ້ຂອງລາວ. ຄືການນຳເຂົ້ານ້ຳມັນ ຫຼືວ່າການນຳເຂົ້າສົ່ງອອກລະຫວ່າງລາວ ແລະ ໄທນີ້ ຕອນນີ້ມັນກໍຈະລາບລື່ນຫຼາຍຂຶ້ນ ຫຼັງຈາກທີ່ມີການຜ່ອນຜັນຕັ້ງແຕ່ວັນທີ 27 ກຸມພາ ປີ 2025 ເປັນຕົ້ນໄປເນາະ. ບັດນີ້ການນຳເຂົ້ານ້ຳມັນຈາກປະເທດໄທກໍຈະລາບລື່ນຫຼາຍຂຶ້ນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືລັດຖະມົນຕີກະຊວງປ້ອງກັນປະເທດຕ້ອນຮັບຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao People's Army News. ໃນວັນທີ 27 ກຸມພາ 2026 ນີ້, ທ່ານພົນເອກ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຄຳນັບຂອງທ່ານພົນເອກ ພະນາ ແຄ້ວປອດທຸກ ຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ທ່ານພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ກັບການເດີນທາງມາຢ້ຽມຢາມ ແລະ ກະເຮັດວຽກຢູ່ ສປປ ລາວ ຂອງທ່ານຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະໃນຄັ້ງນີ້. ນີ້, ເຊິ່ງເປັນການເພີ່ມພູນຄູນສ້າງການພົວພັນຮ່ວມມືລະຫວ່າງສອງກອງທັບລາວໄທ, ໄທລາວ, ເວົ້າລວມ ແລະ ກໍເວົ້າສະເພາະ ເພື່ອສືບຕໍ່ເພີ່ມທະວີໃນຂົງເຂດວຽກງານຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວໄທ ແລະ ໄທລາວ ເປັນຕົ້ນແມ່ນການແກ້ໄຂບັນຫາເລື່ອງຢາເສບຕິດ, ບັນຫາການລັກລອບເຂົ້າເມືອງແບບຜິດກົດໝາຍ ແລະ ບັນຫາອື່ນໆ. ພ້ອມນີ້ກໍຕ້ອງຮັກສາມູນເຊື້ອການໄປມາຫາສູ່ກັນຢ່າງເປັນປົກກະຕິ ບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ທ່ານພົນເອກ ພະນາ ແຄລ້ວປອດທຸກ ໄດ້ສະແດງຄວາມຂອບໃຈຕໍ່ທ່ານພົນເອກ ຄຳລ້ຽງ ອຸທະໄກສອນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ດ້ວຍໄມຕີຈິດມິດຕະພາບທີ່ດີຕໍ່ກັນ, ເປັນການເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງກອງທັບໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ, ພ້ອມທັງໄດ້ລາຍງານໃຫ້ຮັບຊາບຜົນການພົບປະກັບທ່ານພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ເຊິ່ງໄດ້ປຶກສາຫາລືຫຼາຍວຽກງານທີ່ສຳຄັນທີ່ສອງຝ່າຍມີຄວາມສົນໃຈ, ເຊິ່ງມີຜົນສຳເລັດຢ່າງຈົບງາມ. ຈາກນັ້ນ ທ່ານພົນເອກ ພະນາ ແຄລ້ວປອດທຸກ ຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບທ່ານພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບຕື່ມອີກ. ອັນນີ້ກໍເປັນເນື້ອໃນຂອງຂ່າວເນາະ, ເຊິ່ງວ່າເປັນການກະຊັບສາຍສຳພັນລະຫວ່າງກອງທັບຂອງລາວ ແລະ ໄທ, ຄືການຮ່ວມມືລະຫວ່າງສອງກອງທັບເນາະ, ທັງລາວ ແລະ ໄທ ຮ່ວມມືກັນກໍຈະໄດ້ເຮັດວຽກສະດວກສະບາຍ ແລະ ຍິ່ງຂຶ້ນ, ມີການແລກປ່ຽນບົດຮຽນນຳກັນເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືກອງກຳລັງສຸລະສັກມົນຕີຂອງໄທ ແລະ ກໍກອງບັນຊາການທະຫານແຂວງຄຳມ່ວນ ຮ່ວມມືກັນສະກັດກັ້ນສິ່ງຜິດກົດໝາຍ ແລະ ລາດຕະເວນຮ່ວມກັນຕາມລຳແມ່ນ້ຳຂອງ. ຢູ່ທີ່ຫ້ອງປະຊຸມດ່ານສາກົນຂົວມິດຕະພາບລາວໄທແຫ່ງທີ 3 ສປປ ລາວ ນະຄອນພະນົມ ແຂວງຄຳມ່ວນ, ພັນເອກ ສຸພັດ ສຸຕິນັນ ຜູ້ບັງຄັບການກອງບັງຄັບການຄວບຄຸມທີ 1 ກອງກຳລັງສຸລະສັກມົນຕີ ຮ່ວມປະຕິບັດພາລະກິດກັບພົນຕີ ມົງຄົນ ຫໍທອງ ຜູ້ບັນຊາການກອງກຳລັງສຸລະສັກມົນຕີ ໃນຖານະຫົວໜ້າຊຸດປະຕິບັດງານປະຈຳພື້ນທີ່ຊາຍແດນໄທລາວ ຮ່ວມກັບພັນເອກ ບຸນເລີດ ບຸບພາວັນ ຫົວໜ້າຫ້ອງການທະຫານກອງບັນຊາການທະຫານແຂວງຄຳມ່ວນ, ຫົວໜ້າຊຸດປະຕິບັດງານປະຈຳພື້ນທີ່ຊາຍແດນລາວໄທແຂວງຄຳມ່ວນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະທານຮ່ວມໃນການປະຊຸມປະສານງານປະຈຳພື້ນທີ່ຊາຍແດນໄທລາວ ຈັງຫວັດນະຄອນພະນົມ ແລະ ແຂວງຄຳມ່ວນ ເພື່ອຂັບເຄື່ອນວຽກງານດ້ານການປ້ອງກັນ ແລະ ກະປາບປາມຂະບວນການຄ້າຂາຍຢາເສບຕິດ ແລະ ການກະທຳຜິດກົດໝາຍອື່ນໆ, ລວມໄປເຖິງການປ້ອງກັນ ແລະ ກະປາບປາມຂະບວນການສະແກມເມີ, ໂດຍມີຜູ້ບັງຄັບໜ່ວຍງານດ້ານຄວາມໝັ້ນຄົງຂອງຝ່າຍໄທ ແລະ ກະຝ່າຍ ສປປ ລາວ ເຂົ້າຮ່ວມປະຊຸມ. ຈາກນັ້ນໄດ້ເປັນປະທານເປີດການລາດຕະເວນຮ່ວມຕາມລຳແມ່ນ້ຳຂອງຂອງຊຸດປະຕິບັດງານປະຈຳພື້ນທີ່ຊາຍແດນໄທລາວ, ຖືເປັນໂອກາດອັນດີໃນການສະແດງເຖິງຄວາມຮ່ວມມືກັນທັງສອງປະເທດ ທີ່ໄດ້ໃຫ້ມີການລາດຕະເວນທາງນ້ຳຮ່ວມກັນ ເພື່ອເປັນການສະກັດກັ້ນການລັກລອບເຂົ້າເມືອງແບບຜິດກົດໝາຍ, ການລັກລອບຂົນສົ່ງຢາເສບຕິດຂ້າມຊາຍແດນ ແລະ ການປ້ອງກັນ ແລະ ປາບປາມຂະບວນການສະແກມເມີ ແລະ ການປ້ອງກັນການກະທຳຜິດກົດໝາຍອື່ນໆຕາມແນວຊາຍແດນ, ລວມທັງເປັນການພັດທະນາຄວາມສຳພັນລະຫວ່າງຊຸດປະຕິບັດງານປະຈຳພື້ນທີ່ຊາຍແດນໄທລາວທັງສອງຝ່າຍ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ ເພື່ອສາມາດປະສານງານກັນໄດ້ຢ່າງຫຼ່ຽນໄຫຼ ແລະ ກະສອດຄ່ອງກັບພາລະກິດ ແລະ ກະມີປະສິດທິພາບ, ສາມາດຕອບສະໜອງຕໍ່ການແກ້ໄຂບັນຫາຕ່າງໆໄດ້ທັນເວລາ ແລະ ແກ້ໄຂບັນຫາເລື່ອງຂອງຊາຍແດນ ບໍ່ພຽງແຕ່ອາໄສຄວາມເຂັ້ມງວດຂອງການປະຕິບັດພາລະກິດເທົ່ານັ້ນ, ແຕ່ຍັງຈະຕ້ອງໃຊ້ຄວາມສຳພັນລະຫວ່າງໜ່ວຍງານຄວາມໝັ້ນຄົງຂອງທັງສອງຝ່າຍ ຮ່ວມແຮງຮ່ວມໃຈກັນໃນການປະຕິບັດພາລະກິດຮ່ວມກັນ ທີ່ມີຄວາມມຸ່ງໝັ້ນໃນການສົ່ງເສີມ ແລະ ກະສະໜັບສະໜູນຕໍ່ກັນແລະກັນ ເພື່ອໃຫ້ຊາຍແດນທັງສອງປະເທດມີຄວາມສະຫງົບສຸກຢັ້ງຢືນຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ລ້ຽວໆ ອອກ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.